ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນມາເບິ່ງກຸຫຼາບຫີນອີກຊະນິດໜຶ່ງທີ່ມີຄວາມໜ້າຮັກ, ສີສັນສວຍງາມທຸກຄົນ. ກຸຫຼາບຫີນໂຕນີ້ແມ່ນຊື່ວ່າກຸຫຼາບຫີນໄອຣິສ. ໂຕນີ້ຈະເປັນ ສີຂອງມັນຈະເປັນສີແດງໆ ທຸກຄົນ ຄືແບບນີ້. ໂຕນີ້ແມ່ນວ່າເຮົາລ້ຽງແບບໃຫ້ຖືກແດດ ແລ້ວກະໃຫ້ນ້ຳໜ້ອຍ, ສີມັນຈະສົດໃສແບບນີ້ແຫຼະທຸກຄົນ. ແລະມີອີກຕົ້ນໜຶ່ງທີ່ວ່າເຮົາລ້ຽງແບບຢູ່ຮົ່ມ ແລ້ວກະໃຫ້ນ້ຳຫຼາຍ, ສີຈະເປັນແບບສີຂຽວ ໃບຍືດແບບນີ້. ຂໍ້ຕໍ່ລະຫວ່າງໃບກໍຈະຫ່າງແດ່ ບໍ່ຄືໂຕນີ້ ລ້ຽງແດດ ໃບຈະອອກສີແດງ ແລ້ວກະໃບຈະບໍ່ຍືດ, ສີສັນຈະສົດໃສແບບນີ້ລະທຸກຄົນ. ເຊິ່ງວ່າໂຕນີ້ແມ່ນພັນດຽວກັນທຸກຄົນ ແຕ່ວ່າໜ້າຕາຈະຕ່າງກັນ.